ບັດແມ່ຕາຍລູກມາໄດ໋. ອ້າວ ຄືວ່າແນວນັ້ນ? ອ້າວ ຮະ? ມາມ້ຽນຄາບສົງສະການແມ່ຕິ. ໂອ້ຍ ບໍ່ຟ້າວໄປຕິ ຍັງຊິມາຢາມອີກຢູ່. ນີ້ໜູ ປ້າ ໜູບັກຫຼາຍໆໜຶ່ງ. ນີ້ເບິ່ງ ເບິ່ງ ຊິໃຫ້ເບິ່ງໜູ. ແມ່ເຖົ້າ ໜູຫຼາຍເດ້ນີ້ ມັນຊິມາກິນອາຫານເຈົ້າ. ແຕ່ວ່າຕາມທີ່ນ້ອງນາສັງເກດນີ້ ເລື່ອງອາຫານການກິນນີ້ ແມ່ເຖົ້າເພິ່ນບໍ່ໄດ້ຂາດເດີທຸກຄົນເດີ. ໜຶ່ງມາເພິ່ນກໍຢູ່ໃກ້ ແມ່ນ ບໍ່ຂາດ ອາຫານການກິນບໍ່ຂາດເນາະ. ຍາດຕິພີ່ນ້ອງກໍເອົາເຄື່ອງກິນມາໃຫ້ເຮົາ. ຍາດຕິພີ່ນ້ອງແບບໃດ? ຊາວບ້ານນີ້ບໍ ຫຼືວ່າພີ່ນ້ອງແມ່ເຖົ້າເອງນີ້ບໍ? ຮະ? ນີ້ລະ. ຜູ້ໃດ? ພວກວຽງຈັນ. ໂອ້ ແບບວ່າເຂົາຜ່ານມານີ້ບໍ? ໂດຍ. ຄົນວຽງຈັນເຂົາເຫັນແດ່ເພິ່ນວ່າ. ເຂົາມາເອົາ ແມ່ກໍບໍ່ເມືອ. ໂອ້ ອັນນັ້ນໝາຍເຖິງວ່າແມ່ເຖົ້າຫັ້ນມີລູກເຕົ້າຢູ່ວຽງບໍ? ໂດຍ. ລູກແທ້ໆນີ້ບໍ? ຮະ? ລູກ ລູກຂ້ອຍມີສອງຄົນ ຜົວຫັ້ນຢູ່ວຽງຈັນ. ສະຫຼຸບແລ້ວ ອັນນີ້ກໍບໍ່ໝັ້ນໃຈເນາະວ່າແມ່ເຖົ້າເພິ່ນສະໝອງບໍ່ດີບໍ ຫຼືວ່າເພິ່ນເວົ້າໄປເລື້ອຍບໍ ຫຼືວ່າຈັ່ງໃດເນາະ. ທ່ານຜູ້ຊົມທ່ານໃດຮູ້ແມ່ເຖົ້າຜູ້ນີ້ກໍຄອມເມັນບອກແດ່ເດີ ເພາະວ່າຕອນນ້ອງນາຖາມທຳອິດຫັ້ນ ເພິ່ນວ່າບໍ່ມີລູກ ແລ້ວກໍຜົວເສຍເນາະ. ພໍຖາມເທື່ອທີສອງນີ້ ເພິ່ນເວົ້າບໍ່ຕົງກັນຫັ້ນນະ. ເພິ່ນເວົ້າວ່າຜົວເພິ່ນຢູ່ວຽງ ແລ້ວລູກຢູ່ວຽງ ແມ່ນບໍ່? ແມ່ນຊະບໍ່ແມ່ເຖົ້າ? ບໍ່ແມ່ນເຈົ້າບໍ່ຈື່ບໍ່ຈັກ? ເພາະຜົວຫັ້ນຢູ່ວຽງ. ລູກເດ? ລູກກໍຢູ່ວຽງ ພາກັນຕາຍກັນໝົດເຈັດ. ສະຫຼຸບແລ້ວດຽວນີ້ຍັງຢູ່ບໍ່? ຕາຍໝົດ. ໂອ້ ຕາຍເບິດແລ້ວ ຈະຢູ່ຄົນດຽວບັດນີ້? ໂດຍ. ຊື່ແມ່ເຖົ້າຫຍັງ? ບອກອີກແດ່ເທື່ອໜຶ່ງ ບໍ່ຈື່. ໜູແດງ ຄົນເສນາ. ໜູແດງ ແມ່ເຖົ້າໜູແດງເດີທຸກຄົນເດີ. ໃຜກາຍໄປກາຍມາກໍມາຢາມເພິ່ນໄດ້ເນາະ. ໂດຍ. ແຕ່ວ່າອາຫານການກິນບໍ່ຂາດ ມີຫຼາຍຢູ່ ເປັນເສື່ອເປັນນອນຫຍັງກໍໄດ້. ແຕ່ວ່າອັນນີ້ຜ້າຫົ່ມເພິ່ນປຽກໆນີ້ ບໍ່ຮູ້ວ່າເພິ່ນຍ່ຽວອັນນີ້ບໍ່? ບໍ່ແມ່ນ. ເຈົ້າເຮັດຫຍັງຄືປຽກແທ້? ເອົ້າ ມັນອັນນີ້ໃສ່ ອີຫຍັງ?